ສະບາຍດີເນາະ, ດຽວມື້ນີ້ເຮົາຈະມາເກັງກຳໄລນຳກັນເນາະ ໃນຮອບເດິກ. ນີ້ຂ້ອຍເອົາງົບມາທີ່ 1,100 ຫຼຽນເນາະ, ດຽວຈະມາເກັງກຳໄລພຽງແຕ່ 50 USDT ເທົ່ານັ້ນເນາະ. ໂຕນີ້ກໍໄດ້ມາເຂົ້າຢູ່ທີ່ກຣາຟຂອງ Ethereum ເນາະ. ດຽວໃນນີ້ຂ້ອຍຈະຕັດສິນໃຈຕາມຂາຍລົງມາບາດໜຶ່ງເນາະ. ອໍເດີນີ້ຄ່ອນຂ້າງວ່າຈະບໍ່ເຂົ້າກັບເຕັກນິກຂອງເຮົາປານໃດເນາະ, ເພາະວ່າມັນມີການພັກຕົວໃນຊ່ວງວິສຸດທ້າຍເນາະ, ມັນມີໂອກາດທີ່ມັນຈະຂຶ້ນໄປຕໍ່ໄດ້ເນາະ. ອໍເດີແລກແຫກມາ ຫຼືວ່າແຫກໂຄ້ງຂອງເຮົາເນາະ. ຄືອໍເດີນີ້ໄດ້ພາດໄປ, ດຽວເຮົາຄູນເງິນຂຶ້ນໄປຕໍ່ເນາະ. ອໍເດີແລກກໍຖືວ່າພາດໄປເນາະ. ອໍເດີນີ້ເຮົາໄດ້ໄປຢູ່ທີ່ 20 ຫຼຽນເນາະ. ອໍເດີນີ້ຄ່ອນຂ້າງວ່າຈະເຂົ້າກັບເຕັກນິກຂອງເຮົາເນາະ. ຂາຍຕໍ່ເນາະ ອໍເດີນີ້ ເພາະມັນຂຶ້ນໄປຕ່ຳໃນຈຸດທີ່ມັນເຄີຍເກີດເປັນແນວຮັບ ແນວຕ້ານໃນດ້ານເທິງເນາະ. ຂ້ອຍຈຶ່ງຕັດສິນໃຈຕາມຂາຍລົງມາບາດໜຶ່ງເນາະ ຫຼືວ່າບາຍນັ້ນເອງເນາະ. ອໍເດີນີ້ຄ່ອນຂ້າງວ່າຈະໝັ້ນໃຈເນາະວ່າມັນຈະວິນໃຫ້ເຮົາໄດ້ເນາະ. ສອງ ໜຶ່ງ ໂອເຄ ຖືວ່າວິນໄປເນາະ. ຕອນນີ້ເຮົາຖືວ່າມີກຳໄລຢູ່ທີ່ 4 ຫຼຽນເນາະ. ການເທຣດຈະໃຊ້ເຕັກນິກຂອງການວິເຄາະຈະເປັນເສັ້ນ MACD ເນາະ. ໂອເຄ ອໍເດີນີ້ຂ້ອຍຈະຂາຍລົງມາຕໍ່ເນາະ, ເພາະວ່າເບິ່ງຈາກການປະຕິເສດລາຄາຂອງຕະຫຼາດເນາະ, ຄ່ອນຂ້າງທີ່ວ່າມີໂອກາດສູງທີ່ວ່າມັນຈະລົງມາຕໍ່ໄດ້ເນາະ ໃນອໍເດີນີ້. ດຽວມາລຸ້ນເບິ່ງນຳກັນໃນຮອບສຸດທ້າຍເນາະ, ເພາະມີໂອກາດທີ່ວ່າມັນຈະລົງໄປຕໍ່ໄດ້ເນາະ. ອໍເດີສາມຂອງເຮົາຖືວ່າວິນໄປເນາະ. ເຮົາຈະໄປສະເໝີ 15 ຫຼຽນຄືເກົ່າເນາະ. ເຕັກນິກຂອງເທຣດເດີອາເລັກເນາະ. ດຽວນີ້ ດຽວຂ້ອຍຈະຊື້ຂຶ້ນໄປເນາະ, ມີໂອກາດທີ່ມັນຈະຂຶ້ນໄປຕໍ່ ຫຼັງຈາກທີ່ມັນພັກຕົວໜຶ່ງແທ່ງໃນແທ່ງຂອງເທຣນຂາລົງເນາະ. ອໍເດີນີ້ຄ່ອນຂ້າງວ່າຈະໝັ້ນໃຈຄືກັນເນາະ, ມາເບິ່ງຈາກເສັ້ນຂອງ MACD ກໍຍັງຂຶ້ນໄປຕໍ່ໄດ້ເນາະ. ສອງ ໜຶ່ງ ໂອເຄ ວິນໄປ. ອໍເດີທີສາມຂອງເຮົາກໍຖືວ່າວິນໄປເນາະ. ໂອເຄ ດຽວເຮົາຈະລອງເບິ່ງ ອໍເດີນີ້ຂ້ອຍຈະຕາມຂາຍລົງມາເນາະ. ຫຼັງຈາກສາເຫດທີ່ຂ້ອຍຂາຍລົງມາກໍເພາະວ່າມັນຂຶ້ນໄປຕ່ຳຈຸດທີ່ມັນເຄີຍເກີດຂຶ້ນໃນອະດີດຂອງມັນເນາະ, ກໍຄືແນວຕ້ານນັ້ນເອງເນາະ. ເມື່ອມັນຂຶ້ນໄປຕ່ຳແນວຕ້ານ ມັນມີໂອກາດມັນຈະພັກຕົວລົງມາເປັນປິດແດງໃຫ້ເຮົາໄດ້ເນາະ. ອໍເດີນີ້ຄ່ອນຂ້າງວ່າໝັ້ນໃຈ ປິດແດງ ໂອເຄ ຖືວ່າວິນໄປເນາະ. ອໍເດີສີ່ຂອງເຮົາກໍຖືວ່າວິນໄປເນາະ. ສີ່ອໍເດີ ພາດໜຶ່ງ ຊະນະສາມເນາະ. ໂອເຄ ອໍເດີນີ້ດຽວເຮົາຈະມາວິເຄາະໃນອໍເດີສຸດທ້າຍນຳກັນເນາະ. ຂາຍຕໍ່ເນາະ ອໍເດີນີ້. ຖ້າວິນອໍເດີນີ້ກໍຖືວ່າເຮົາຢຸດເນາະ, ເຮົາໄດ້ກຳໄລຕາມເປົ້າເນາະ. ເຮົາຈະເກັງກຳໄລພຽງແຕ່ 50 ຫຼຽນຕໍ່ຮອບເນາະ ໃນຮອບນີ້ນຳກັນ. ອໍເດີນີ້ຄ່ອນຂ້າງວ່າຈະເຂົ້າເຕັກນິກຂອງເຮົາຄືເກົ່າເນາະ, ເຕັກນິກຂອງເທຣດເດີອາເລັກເນາະ. ດຽວເຮົາເບິ່ງນຳກັນ. ຫ້າ ສີ່ ສາມ ສອງ ໂອເຄ ຖືວ່າວິນໄປ, ຖືວ່າມີກຳໄລຢູ່ທີ່ 61 ຫຼຽນ, ເກີນເປົ້າເຮົາ 11 ຫຼຽນເນາະ. ຖືວ່າເຮົາຈະໄດ້ຢຸດໃນອໍເດີນີ້ນຳກັນ. ໃຊ້ເວລາພຽງແຕ່ 2 ນາທີໃນການຫາເງິນ 1 ລ້ານກີບເນາະ. ຖືວ່າຮອບນີ້ເຮົາໄດ້ຕາມເປົ້າ 1 ລ້ານກີບເນາະ.